ຂ້ອຍປົງປີ້ ຂ້ອຍແຫຼະ. ຕົກ ອັນນີ້ ເອີຍ ຕັບມັນອອກ ອອກຕ່າງຫາກເລີຍ. ອັນນີ້ເດ້ຊະ ຕ່າງຫາກ. ພັນເອົາ ປຸກ ພັນ ປຸກ. ມາເດີພີ່ນ້ອງ ມາກິນແກງໜູນຳກັນນີ້. ໄປ ໂຕ ອັນໜ້າອັດຕາເພິ່ນເດີ ອັນນີ້ເບິ່ງດູ ເບິ່ງ ຄົນມາແຕ່ໃສອັນນີ້. ເອົ້າ ປາກຫຼຸດນີ້ບໍ່? ໂຕ ຄືຢູ່ສູງແທ້ຫຼຸດ. ຈັກແຫຼະ. ມາຮອດພີ້ເນາະ ໂຕກັນເນາະ. ເປັນເລື່ອງມີໄດ້ເຮັດອີກບໍ່ບັດນີ້? ເຮັດນະ ເຮັດປວກ ບໍ່? ໝໍຫຼຸດ ຈັ່ງຊັ້ນມັນມາສູງອັນນີ້ ມັນມາໄກ ຕີເທິງຂີ້ເມກແລ້ວເນາະ ຢ່າງໜ້ອຍໜຶ່ງກັນເນາະ. ຈັບເບິ່ງດູ ຈັບຂີ້ເມກເບິ່ງດູ. ວ້າໂຕ ເກັ່ງຢູ່ ຈັບຂີ້ເມກ. ເບິ່ງແນມມາຄັກແນ່ດູ ເຂົາຊິຈື່ຢູ່ບໍ່ນີ້? ເອີຍ ພຸ້ນ ພະເທິງຜູ້ສາວນີ້ແມ. ຮະ? ພະເທິງຜູ້ສາວບໍ່ ຫຼືພະເພິ່ນເລີຍ? ບໍ່ຮູ້. ຫຼຸດເອີຍ ພຸ້ນ ວ້າໂຕ. ບັນຍາກາດຢູ່ເທິງພູຜາກະຊິປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ມີແຕ່ກໍແຄມກໍຫຍ້າເນາະ ເຕັມໄປໝົດເລີຍ. ບັນຍາກາດນີ້ກໍໄດ້ ເຮົາແນມລົງໄປລຸ່ມພຸ້ນ ເຮົາຈະເຫັນທົ່ງນາເຂົາ ພຸ້ນ ບ້ານເຮືອນປະຊາຊົນກໍຊິຢູ່ລຸ່ມພຸ້ນລະ ຫ່າງກັນປະມານ 40-50 ຫຼັກພຸ້ນລະ ປະມານນັ້ນ. ສູງແຮງ ຂຶ້ນໄປອີກ ຍັງພັກໜຶ່ງກໍຊິສູງຂຶ້ນໄປອີກ. ມືດຄຶ້ມຟ້າຄຶ້ມຝົນມາແລ້ວ ຝົນຊິຕົກຫ້ຳແລ້ວ ພໍ່ແມ່ພີ່ນ້ອງ FC ທຸກຄົນ ທຸກຍາກປາກໝອງ ຈຶ່ງໄດ້ດີ້ນຮົນມາຮອດພີ້. ເຮັດບໍ່ລຸ້ນອັນນະ ປູກໝາກສາລີ. ແຕ່ດຸຂະໜາດໝໍຫຼຸດ. ຈັກຊິເປັນຫຼືບໍ່ ຈັກຊິໄດ້ກິນຫຼືບໍ່ ຈັກຊິໃຫຍ່ຈັກບໍ່. ມັນກໍເປັນນັ້ນແຫຼະ ຝັງລົງດິນ. ເຫັນແລ້ວ ປູກໄປອີກ ປູກລົງໄປ. ໝໍນີ້ມັນຊິເຮັດເບິ່ງໝໍນີ້. ເສື້ອເຂົ້າ ເສື້ອເຂົ້າ. ເປັນເຮັດຢູ່ເຮັດກິນ ເບິ່ງ ໄປນຳໄປເບິ່ງດູມັນເປັນແນວໃດ. ຫາກກໍຄືເຫັນຢູ່ເດ້ ເດັກນ້ອຍອາຍຸ 10 ປາຍປີ ໜຶ້ງເຂົ້າໜຶ້ງນ້ຳ ຖ້າແມ່ຖ້າພໍ່ມາແຕ່ໄຮ່ແຕ່ນາ ມາແຕ່ໂຮ່ແຕ່ສວນ ເພິ່ນມານຳປ້າ. ເພິ່ນກະເສື້ອເຂົ້າ ຄ້າງຫົດ. ມີມົດບໍ່? ບໍ່. ລ້າງອັນນີ້ກ່ອນ. ເຂົ້າກະກໍຫຼາຍເນາະ. ເຂົ້າກະແຂງ. ຢ່າມັນໂຕນະ ເຄເອົາເດີ. ລ້າງເຂົ້າກ່ອນ. ຜົມໄມ່ເຄີຍຕຳຢ່າງນີ້ມາກ່ອນ. ຜົມມີແຕ່ເຄີຍຕັກໃສ່ອັນນັ້ນເລີຍ. ຕັກໃສ່ປາກບໍ່? ນີ້ລ້າງອອກໝົດແຖວແຮນນັ້ນແຫຼະ ເອົານ້ຳເຊີເມີ. ເບິ່ງແດ່ ລ້າງອອກແດ່ຕິ ມັນຕິດແຖວແຮນ. ເທາະອອກນ້ຳ ພໍ ເທາະນ້ຳອອກ ຄ່ອຍໆ. ມັນເຮັດແລ້ວ ມັນເຮັດແລ້ວ. ຜູ້ຊິໄດ້ກິນເຂົ້າຢູ່ບໍ່ມື້ນີ້? ພໍ ເອົານ້ຳເຊີເມີ. ອັນນີ້ກໍໄດ້. ເຂົ້າເມັດເຍີະເດ້ ເຂົ້າ. ຄ່ອຍໆ ຄ່ອຍໆ ມັນຈະອອກລົງເດ້. ເອົາ ຖອດມັນໃສ່ນີ້. ມັນດັງແນວເລີ? ມັນດັງຊະ ຊະ. ຫັ້ນເດ້ ນັ້ນຈອກຈອກ. ເຖິງຫຼຸດເປັນເວົ້າ. ຫັ້ນ. ຖອດລົງເລີຍບັດນີ້. ເຄິ່ງເດີ. ເອົານ້ຳມາລ້າງລົງ. ລ້າງ. ລ້າງມືກ່ອນ. ນີ້ເນາະ. ເອີ ຂີ້ດິນຕົກ. ຍາມເຂົ້າສຸກກໍມີແຕ່ເຮັດແບບນີ້. ໄປ. ຢູ່ກາງປ່າກາງດົງ. ອຸ່ນເດີເຂົ້າເດີ. ຄ່ອຍປົງປີ້. ຄ່ອຍແຫຼະ. ເອີ ຈົກເຂົ້າເຊີ ຜູ້ຢູ່ເທິງຜາ. ໂອ້ ເຂົ້າກໍຫຼາຍຫຼາຍ. ໜູນີ້ຈັກຊິເປັນຕາກິນຈັກບໍ່ນະ. ແກງໜູແຫຼະ. ໜູໄດ້ມື້ວານນີ້. ອຸ່ນ ພໍແລ້ວຊັ້ນນະ. ມັນຈະຫຼຸດມາຈັກເຮັດຢູ່ເຮັດກິນເອົາ. ເຮັດ ເຮັດຊິຖ່າຍໄວ້ໃຫ້ເບິ່ງນີ້. ບໍ່ເປັນແຕ່ເຮັດກິນ. ເປັນ ເຮັດຊິເຮັດກິນແກງໜູອີກ. ນີ້ແມ່ນຊິຄືຢູ່ເຮືອນນະພໍ່ ນີ້ແມ່ນ ກໍເປັນ ແກງໜູກໍເປັນ ບິເລີຍໆ. ເອີ ແຕ່ມັນກໍແລ້ວແຫຼະ ຫຼາຍເຕີບ. ບິໆ ເອົາເລີຍ. ບໍ່ເປັນແລ້ວກໍງຽບ ມັນກໍມີເປັນແລ້ວມັນເຮັດ ເປັນແລ້ວ. ມັນກໍສະມາທິອີກ ບິເທົ່າ. ເຮັດຈັ່ງໃດກະ? ເຈົ້າກໍເບິ່ງນີ້ ຂ້ອຍຖ່າຍຄລິບ ບໍ່ກະຫຼຸດ. ເອົາຫຼຸດ ກໍຄືມືກໍລ້າງມາກີ້ໜຶ່ງນີ້ໂລດ. ເອົາ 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 ບິເອົາ. ເບິ່ງມັນຊິອາຍຂຶ້ນໝົດເລີຍ. ມັນຍັງຊິໃຫຍ່ຊິສູງຢູ່ບັກອັນນີ້ ມັນເຂົ້າຕິດມື. ຢູ່ເຮືອນນະ ຄັນຈະກິນໜູກໍຫາຈັບເອົາແບ້ຫັ້ນເດີ ມາຕີເອົາໂລດ. ມັນຈະແກງຫຼືຈະປີ້ງກໍເຮັດເອົາໂລດ ແບ້ເທີເທງນະ. ຕີແບ້ນີ້ກໍພໍດີໂລດ. ຈັກຊິເວນກຳ ຈັກຊິໄດ້ໄປສົ່ງເຂົ້າເນາະ. ຍັງບໍ່ໄດ້ກິນຮອດແບ້ຊ້ຳເນາະ. ເອົາໄປເຕາະເຊີມັນ ຕາຍກ່ອນ. ເມືອແລ້ວບໍ່ພວກນັ້ນ? ເອົາຂຶ້ນມາແບບນີ້ ລະວັງເດີ ສາຍມັນອຸ້ມເອົາຕົວນີ້ພ້ອມ. ໃສ່ບາດເດີ. ລະວັງມັນຊິຄວ່ຳມາເບິ່ງ. ຈັບສະຕິ ຈັບໄວ້. ອີນາງມີບໍ່ເງິນໃບ 20? ເອົາຜ້າອັດມາ. ໝໍ້ອັນ ຜ້າອັນນີ້ບໍ່ແມ່ນ? ອັນ ອໍ ອັນນັ້ນແຫຼະ ໂຕຂຽວ ໂຕຂຽວ ໂຕນ້ອຍນີ້ບໍ່? ເອົາມາ ຈະຫຼຸດ ເຂົ້າຕົກຫຼຸດ ເຂົ້າຕິດມື ໂອ້ ຕິດຄືກັນ. ແນມມາດູ ຈະຫຼຸດ. ໄປລ້າງກ່ອນໄປ. ກຳລັງໜຶ້ງເຂົ້າຍາມແລງ. ບັນຍາກາດຢູ່ເທິງພູ ມື້ນີ້ກໍຖືວ່າແລ້ວແລ້ວເນາະ ແລ້ວຈາກການຖາງປ່າ ແລ້ວກໍຕິດຕາມເບິ່ງອີກວ່າຊິເຮັດບໍ່ເລີຍໃນຕອນຕໍ່ໄປ. ຮ້ອນບໍ່? ຮ້ອນແລ້ວ. ອໍ ປັບ ຜົມເກັບເຄີຍ. ໂອ້ ມີມົດນີ້ ຈັບດີໆ ຈັບແໜ້ນໆ. ແໜ້ນແລ້ວເດ້. ເອີ ມາ ປົງລົງນີ້ກ່ອນ. ເອີ ນັ້ນເດ ມັນກໍເປັນຢູ່. ເອົາໄວ້ໆ ປັບ ຍົກຂຶ້ນ ຄ່ອຍໆ ຄ່ອຍໆ ເບົາໆ ເບົາໆ ເບົາ. ສຽງມັນຕາຍແລ້ວ. ເອົາ ຜົມພະຍາຍາມ ເອົານີ້ເຂົ້າລົ້ນບາດນີ້. ເຂົ້າລົ້ນຂຶ້ນ ເຂົ້າລົ້ນລົງ. ເອີ ເຫັນມາ ເອີ ຢ້ຽມ ເບົາໆ ຢ່າໃຫ້ມັນຕົກປລົວອອກໝົດ. ກຳລັງຊອຍເຂົ້າຢູ່ຕອນນີ້. ປິດບັດນີ້. ນີ້ເດ້ຊະ. ເອົາແລ້ວພ້າ. ຕອນຊ່ຳນັ້ນລະພໍດີ. ເອົາແນ່ຕົວນີ້. ພັນເລີຍ ພັນເລີຍ ພັນປົກ. ພັນເລີຍ. ເອີຍ ຕັບມັນອອກ. ເອີ ເອົາຕ່າງຫາກເລີຍ. ອັນນີ້ເດ້ຈ້ະ ຕ່າງຫາກ. ພັນເອົາ ປຸບ ພັນ ປຸບ ໝຸນມາເລີຍ. ເອົາ ຕົວນີ້ພັນນີ້. ເບື້ອງນັ້ນຄືກັນ. ບໍ່ ພໍແລ້ວ ພໍແລ້ວ. ເອີ ເສັດຮຽບຮ້ອຍ. ຕົວນີ້ ລ້າງພ້າ. ຊິໄປຄາບັກສ່ຽນເລີຍ. ໄປ ພໍ. ໄປ. ມາລຸດຊິເຮັດກິນໜູມື້ນີ້ ມາເບິ່ງນຳກັນວ່າຊິແຊບບໍ່ ຂະລົນ. ອົາໜູລົງ. ຮະ? ໜູ ຈວກ ທັງໝົດ. ກະດົນ ເບົາໆເດີ ຢ້ານຕັບມັນເປື່ອຍ. ຫາງມັນບໍ່ໄດ້ຕັດຊ້ຳ ຍາວ. ຕັດຕິ. ກະລຸນນະ ກະລຸນນະ. ພໍ ພໍ. ເອົານ້ຳໃສ່ ໃສ່ເລີຍ. ຕັກໃສ່ອີກນ້ຳ ນີ້ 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 ນ້ຳໝໍ້ໜຶ່ງນີ້ກໍໄດ້. ຈັບງໍມັນຕິ ໃສ່ເລີຍ ຄັກຫຼາຍ. ໃຫ້ມັນເທ່ງຕິ ເອົາລົງ ຈວກ. ອັນນີ້ ນະ ແນວມັນ ກໍຈະຍົກຂຶ້ນຕິ ພ້າກໍໄດ້. ພໍ ພໍ ໃສ່ນີ້. ມາເດີພີ່ນ້ອງ ມາກິນແກງໜູນຳກັນນີ້. ຄັກຫຼາຍນີ້ ແກງໜູນີ້ ແກງໜູເທິງພູເດີ. ປະມານນີ້ແຫຼະ ຂອບໃຈທີ່ຮັບຊົມເບິ່ງພີ່ນ້ອງ.